ບຸນມີ ອັນບຸນເພັງເດ້? ບໍ່ໄດ້ເຂົ້າໂຮງຮຽນນີ້ຂີ້ຄ້ານແລ້ວ. ນັ້ນ ໄມ່ທຳຕາມສັນຍາອີກແລ້ວ. ເຂົາເປີດເທີມ ບ່າວນົງກໍລືມຄິດວ່າເຂົາເປີດຮຽນ ເປີດມື້ວານ ສອງມື້ແລ້ວ. ວ່າໄປບໍ່ມື້ນີ້? ໂອ້ຍ ບໍ່ໄປ. ເຈົ້າຕົວະ ອັນ FC ພໍ່ແມ່ລຸງປ້າແລ້ວ ບຸນມີ. ບຸນເພັງ. ບຸນເພັງ ຂີ້ຄ້ານໄປໂຮງຮຽນແລ້ວ. ຂ້ອຍວ່າໄປບໍ່? ບໍ່ ບໍ່. ເຈົ້າຕ້ອງໄປສົ່ງລາວມື້ທຳອິດ ມື້ທີສອງ ມື້ທີສາມ. ໂອ້ ຊິໄປສົ່ງຫັ້ນແລ້ວ ແຕ່ວ່າລາວບໍ່ໄປ. ຄຸມແຫຼະ ຄຸມໄປກ່ອນ ມື້ທຳອິດ ພໍລຶ້ງຄົນລຶ້ງໝູ່ຢູ່ພຸ້ນ ລາວກໍຊິຢາກໄປແລ້ວແຫຼະ ມີໝູ່ຫຼິ້ນຫຼາຍ. ຄັນບໍ່ໄປກໍໂຕນີ້ ນີ້ໆ ໂຕນີ້ ໂຕນີ້ບໍ່? ເພາະວ່າຊ່ວງນີ້ເພິ່ນເຫັນເພິ່ນກົນມັນມື້ວານ ມັນເພິ່ນຫຼາຍເດ້ ຄືຊິປູກຫຼາຍຢູ່ດອກ. ຢາເພິ່ນກໍຊິເບິດແລ້ວ ໃຫ້ພີ່ນ້ອງເອີຍ ຢານ້ອງລອຍ ຍັງເຫຼືອຂວດດຽວນັ້ນແຫຼະ ຄິດວ່າຂວດໜຶ່ງກໍກິນໄດ້ອາທິດໜຶ່ງ. ໂດຍ. ອ້າຍເກິ່ງຍັງ ເງິນຍັງບໍ່ທັນມີ ອ້າຍເກິ່ງມອບພາລະກິດໃຫ້ແລ້ວ ພີ່ນ້ອງ. ເສັດຈັ່ງໃດບັດນີ້ ຈັກແນວຊິຫາ. ໂຕ ເອົາໄປພີ່ນ້ອງ ບ່າວເກິ່ງ ອ້າຍເກິ່ງເພິ່ນກະຈັດຢາໃຫ້ບ່າວນົງ ໃຫ້ໄປເອົາຢາໃຫ້ແລ້ວ ແຕ່ວ່າເງິນບໍ່ມີເດີບາດນີ້. ໂຕນີ້ນະປະມານ 1,100 ເວີຍ ເກືອບພັນກວ່າ ເພາະວ່າ 700,000 ຕ້ອງປະມານພັນ ເກືອບ 1,200 1,300 ຫັ້ນລະ 700,000 ເນາະ. ພໍຈະລຸນແລ້ວ. ແລ້ວກໍໂຕນີ້ກໍຊິເບິດແລ້ວ. ໂດຍ. ນີ້ເຫຼືອຂວດດຽວ. ເອົ້າ ຂ້ອຍຖາມວ່າ ຢາຊຸດນີ້ກັບຢາໂຕນີ້ ໂຕໃດສຳຄັນກວ່າ? ຢາໂຕນີ້ສຳຄັນ. ໂຕນີ້ບໍ່? ໂດຍ. ໂອ້ ເພິ່ນກໍບອກວ່າຫັ້ນນະ ບໍ່ມີເງິນກໍເອົາຢາບວມ ຢາດີອັນ ໂຕນີ້ກ່ອນ. ແມ່ນ. ຄັນບໍ່ມີເງິນກໍເອົາໂຕນີ້ໄປກ່ອນ. ໂດຍ. ຂ້ອຍເສຍໃຈນຳບຸນເພັງນີ້ແຫຼະ ຂ້ອຍບໍ່ໄດ້ເສຍໃຈຫຍັງ ບຸນເພັງຕົວະວ່າຊິໄປໂຮງຮຽນ. ເບິ່ງມັນໃສ່ເສື້ອກະ ໄປນຸ່ງເສື້ອດີໆ ພຸ້ນລູກ. ໂອ້ ໄດ້ຜ້າງາມແທ້. ໃຊ້ຂອງຂ້ອຍຊື້ໃຫ້ຫັ້ນ ປ່ຽນຕະຫຼອດ. ແຕກແລ້ວ ແຕກແລ້ວ. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນທີ່ຮັບຊົມ ແລະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ໃນຊ່ວງເຊົ້າຂອງວັນທີ 27 ມົກກະລາຄົມ ພໍ່ແມ່ພີ່ນ້ອງ. ມື້ນີ້ບ່າວນົງກໍມາຫານ້ອງລອຍ ນ້ອງບຸນເພັງ ບຸນມີ ອ້າຍເກິ່ງ ຊ່ວງເຊົ້າ ພໍດີ ໂອ້ຍ ເກືອບຢຽບລະເບີດ. ໄປພີ່ນ້ອງ ບຸນເພັງແຕ່ງໂຕ. ມື້ນີ້ອາກາດບໍ່ໜາວປານໃດພໍ່ແມ່ພີ່ນ້ອງ. ມື້ນີ້ຮູ້ສຶກວ່າອາກາດຊິເລີ່ມຮ້ອນຂຶ້ນອີກເດ້ພໍ່ແມ່ພີ່ນ້ອງເນາະ. ພໍດີຍາດຕິພີ່ນ້ອງເພິ່ນມາບອກຂ່າວລາວບຸນ ກໍຄືງານແຕ່ງ ບອກຂ່າວລາວດອງເນາະ ເໝືອນງານບຸນ ງານແຕ່ງແມ່ພີ່ນ້ອງມາອີກແລ້ວ ງານແຕ່ງລາຍແລກຂອງເດືອນມົກກະລານີ້. ໂອ້ໂກຍ ເຮັດຫຍັງອ້າຍເກິ່ງ? ອໍ ຊິເຊື່ອມອັນນີ້ບໍ່? ເພິ່ນວ່າຊິເຊື່ອມເດ້. ດີ ບູລະນະປະຕິສັງຂອນຂອງເກົ່າ ກັບເອົາມາໃຊ້ໃໝ່ ດີກວ່າປະຖິ້ມ. ໄປໃສບຸນເພັງ? ສ້ອຍສອງອັນນັ້ນ ຄືບໍ່ໃສ່ເບິດສອງ? ສະບາຍດີ. ເລີຍ ສະບາຍດີຕອນເຊົ້າ. ມື້ນີ້ອາກາດຮ້ອນເນາະ. ໂດຍ. ເລີ່ມຮ້ອນແລ້ວເດ້. ຮ້ອນກໍຊິໜາວໆ. ຮ້ອນຢູ່ແຕ່ເຢັນໆໜ້ອຍໜຶ່ງ. ແມ່ນ. ຈ້ະ ໄປເປັນເນາະ. ບຸນມີເປັນຈັ່ງໃດ ຄືໄດ້ຍິນສຽງລະ ໄຄແດ່ລະບໍ່? ດີ. ໄຄແດ່. ກໍຄື ອັນ ເມື່ອກີ້ນີ້ມັນເຢັນ. ຊິບອກບ່າວນົງເດີ ວ່າຈັ່ງໃດ? ອັນຢາຫັ້ນຊິໝົດແລ້ວໃດ໋. ໂອ້ ຢາຊິເບິດແລ້ວ ໂດຍ ໃຫ້ບ່າວນົງໄປເອົາ. ໂອ້ ໄປຕໍ່ຢາໃໝ່ອີກ. ໂດຍ ໂດຍ. ໂອເຄ ໂອເຄເນາະ ກໍຄືຢາຂອງນ້ອງລອຍຊິເບິດແລ້ວ ສະແດງວ່າຍັງເຫຼືອຂວດໜຶ່ງເນາະ. ໂດຍ. ໂດຍ ໂດຍ. ຢາໝົດແລ້ວ. ຢາຊິເບິດແລ້ວ ໃຜເພິ່ນນະ. ໃສເຈົ້າຂອງຢາຄືຢູ່ເຮືອນຕະເລິງເຢິງຢູ່. ຕະເລິງເຢິງ. ລົງມາພີ້ທຳແມ່ ມາພິງແດດພິງ ອັນນີ້. ບໍ່ ຢາມັນ ອັນ ບຸນມີຫັ້ນຕິດອັນຫຍັງຫັ້ນ. ຫຍອກຂີ້ເຫຍື້ອແຖວນີ້ຫັ້ນນະ. ໂອ້ ດີ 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 ດີ. ເຫັນບໍ່ນີ້? ຂີ້ອັນນີ້ມັນຕິດຢາ ຕິດຢາ ມັນຕິດເສື້ອຜ້າ. ເອົາໄວ້ຫັ້ນແຫຼະ ເອົາໄວ້ຫັ້ນແຫຼະ. ຢູ່ຫັ້ນແຫຼະ ຄັນ ຢູ່ຫັ້ນແຫຼະ ຈັ່ງເຂົາຂຶ້ນໄປ. ບຸນມີເຂົາຢູ່ຫັ້ນແຫຼະ. ເອົາໄວ້ຫັ້ນແຫຼະ ຈັ່ງໃດບຸນມີເປື້ອນ. ມັນເປື້ອນ. ເສື້ອຜ້າລາວແຮ່ງຕິດໝາກຫຍ້າງ່າຍ. ບໍ່ຄືອ້າຍເກິ່ງໄດ້ຕິດກະຢາດອກເນາະ ຜູ້ຊາຍ. ແມ່ນ. ບຸນມີ ອັນບຸນເພັງເດ້. ບໍ່ໄດ້ເຂົ້າໂຮງຮຽນນີ້ຂີ້ຄ້ານແລ້ວ. ນັ້ນ ໄມ່ທຳຕາມສັນຍາອີກແລ້ວ. ເຂົາເປີດເທີມ ບ່າວນົງກໍລືມຄິດວ່າເຂົາເປີດຮຽນ ເປີດມື້ວານ ສອງມື້ແລ້ວ. ບໍ່ໄປບໍ່ມື້ນີ້? ໂອ້ຍ ບໍ່ໄປ. ເຈົ້າຕົວະ ອັນ FC ພໍ່ແມ່ລຸງປ້າແລ້ວ ບຸນມີ. ບຸນເພັງ. ບຸນເພັງ. ຂີ້ຄ້ານໄປໂຮງຮຽນແລ້ວ ເພິ່ນວ່າໄປບໍ່? ບໍ່. ບໍ່. ເຈົ້າຕ້ອງໄປສົ່ງລາວມື້ທຳອິດ ມື້ທີສອງ ມື້ທີສາມ. ເຮົາຊິໄປສົ່ງຫັ້ນແລ້ວ ແຕ່ວ່າລາວບໍ່ໄປ. ຄຸມແຫຼະ ຄຸມໄປກ່ອນ ມື້ທຳອິດ ພໍລຶ້ງຄົນລຶ້ງໝູ່ຢູ່ພຸ້ນ ລາວກໍຊິຢາກໄປແລ້ວແຫຼະ ມີໝູ່ຫຼິ້ນຫຼາຍ. ຄັນບໍ່ໄປກໍໂຕນີ້ ນີ້ໆ ໂຕນີ້. ໂຕນີ້ບໍ່? ໂຕນີ້ແລ້ວເນາະ. ໄປເດ້ບຸນເພັງ ເຈົ້າແຮ່ງຄົນເກັ່ງ ຄົນສະຫຼາດນີ້ ໄປຮຽນນີ້ ໂອ້ຍ ແຮ່ງເກັ່ງ ເກັ່ງກວ່າໝູ່ໃນຫ້ອງໂລດ ຂ້ອຍເຊື່ອໂລດນີ້ ເຈົ້າເກັ່ງຢູ່ແລ້ວເດ້. ໄປບໍ່ບຸນເພັງ? ມື້ອື່ນມື້ຮືໄປບໍ່? ມື້ນີ້ວັນຄານເດ້ມື້ນີ້. ຄານໝົດມື້. ຄົນງາມບໍ່ໄປໂຮງຮຽນນີ້ບໍ່ໄດ້ແລ້ວ ຍາມຊິໄປລົມ ໄປຫຼິ້ນໂທລະສັບກໍພິມຫາຜູ້ບ່າວບໍ່ໄດ້ແລ້ວແບບນີ້ ພິມຫາໝູ່ກໍບໍ່ໄດ້ແລ້ວ. ເຫັນບໍ່ ອັນຜູ້ສາວຫຼາຍໆຄົນ ລູກຫຼານບ່າວນົງນີ້ ບໍ່ເຂົ້າໂຮງຮຽນ ຊິພິມຫາໝູ່ກໍບໍ່ໄດ້ ມີແຕ່ສົ່ງຂໍ້ຄວາມສຽງ. ນີ້ແຫຼະ ໄປເດີບຸນເພັງເດີ ເຈົ້າຕົວະພໍ່ຈະລູນໃດ ເພິ່ນອຸດສ່າຊື້ເກີບໃຫ້ຄັກແນ່. ໄປພີ່ນ້ອງ ນີ້ແຫຼະເດັກນ້ອຍ. ໄປບໍ່ມື້ອື່ນ? ບໍ່ໄປບໍ່ໄດ້ແລ້ວ ມື້ອື່ນບ່າວນົງຊິມາເບິ່ງແລ້ວ ມື້ອື່ນຖ້າບໍ່ໄປ. ວ່າຊິສົ່ງໄວ້ມື້ນີ້ ໄປ ໄປ. ແຕ່ງເຄື່ອງອາບນ້ຳອາບໃນອະ. ອຸດສ່າອາບນ້ຳແຕ່ງໂຕຄັກແນ່ເນາະ. ບໍ່ທັນໄດ້ແຕ່ງຊັ້ນນະ. ອຸ້ຍ ກ່ອນແລ້ວ. ສະແດງວ່າເພິ່ນຍັງ ບໍ່ ຄັນລາວໄປລາວຊິມີໝູ່ ລາວກໍຊິລຶ້ງມ່ວນແລ້ວບາດນີ້ ເພາະວ່າຢູ່ຫັ້ນມີໝູ່ຫຼາຍເນາະ. ມີໝູ່ຫຼາຍ ຫຼາຍເຮືອນ ບໍ່ແມ່ນຫຼາຍບ້ານ ມີແຕ່ບ້ານນີ້ແຫຼະ ມີແຕ່ປະຖົມ ກໍມ່ວນອີກແບບໃຫ້ພີ່ນ້ອງ. ມື້ນີ້ມາແຕ່ເຊົ້າເນາະ ມື້ນີ້ເນາະ. ມາແຕ່ເຊົ້າ ໄປຊິໄປທາງອື່ນແດ່. ໄປທາງໃດ ໄປໃຫຍ່. ມາແຕ່ເຊົ້າເລີຍ. ເອົາ ລາວບໍ່ໄດ້ມາເນາະ. ບໍ່ ເພິ່ນຄາກົນມັນ. ກົນມັນ ກົນອັນນີ້ ເພາະວ່າຊ່ວງນີ້ເພິ່ນເຫັນເພິ່ນກົນມັນມື້ວານນີ້ ມັນເພິ່ນຫຼາຍເດ້ ຄືຊິປູກຫຼາຍຢູ່ດອກ. ຢາເພິ່ນກໍຊິເບິດແລ້ວໃຫ້ພີ່ນ້ອງເອີຍ ຢານ້ອງລອຍ ຍັງເຫຼືອຂວດດຽວນັ້ນແຫຼະ ຄິດວ່າຂວດໜຶ່ງກໍກິນໄດ້ອາທິດໜຶ່ງ. ໂດຍ. ອາທິດໜຶ່ງ. ອັນໃດຫ້າຫົກຂວດໄຄແນ່ ປາ ກິນດົນແນ່. ຫ້າຫົກຂວດ. ມີບາງຄົນກໍວ່າ ໃຫ້ນ້ອງລອຍໄປນຳ ເພື່ອຊິໃຫ້ເຂົາຮູ້ວ່າ ເພື່ອເຂົາຈື່ ບາງເທື່ອເຂົາລົດລາຄາໃຫ້ ເພິ່ນວ່າ. ຂ້ອຍກໍວ່າ ມັນກໍຊິມີສ່ຳເກົ່າຕິ ເພາະວ່າມັນເປັນໂຮງໝໍເອກະຊົນເນາະ. ແມ່ນ. ເຂົາຊິບໍ່ລົດໃຫ້ຢູ່ ເຂົາກໍຕ້ອງ ຄ້າຍໆ ເຂົາກໍຫາ ຕ້ອງເອົາເງິນໂຕນີ້ໄປຊື້ຢາອີກ ມັນບໍ່ແມ່ນຂອງລັດຖະບານເນາະ. ແມ່ນ. ລັດຖະບານກໍບໍ່ມີຟຣີດອກຂ້ອຍວ່າ. ຊິໃຫ້ນ້ອງ ຫຼັງ ອັນ ເຂົາຊ່ວຍເຫຼືອເຮົາບໍ່ຈັກກັນນະ. ໂອ້ ແບບເຂົາຊ່ອຍນະບໍ່? ແມ່ນ ຕອນນັ້ນບໍ່ຮູ້. ອໍ. ນຳແບບນີ້ຫັ້ນ ເອກະຊົນນີ້ ໂຮງໝໍລາວຫວຽດນີ້ ເຂົາບໍ່ວ່າດອກ ແຕ່ວ່າອັນຟຣີດອກ ເຂົາບໍ່ຟຣີໃຫ້ດອກເນາະ. ບໍ່. ແມ່ນຢູ່. ຢູ່ໃສກໍຄືກັນ. ແມ່ນ ບໍ່ວ່າເອກະຊົນ ບໍ່ຫຼາຍກໍໜ້ອຍ ຕ້ອງເສຍແລ້ວ. ແມ່ນ. ບໍ່ໄດ້ດອກຟຣີ. ຕອນນັ້ນ 1,100 ໄດ້ສາມຂວດ. ແມ່ນ ຂວດລະ 30 ພັນບໍ່? ບໍ່ ບໍ່ແມ່ນ ຂວດລະ 20. ຮະ? ຂວດລະ 20 ຂວດລະ 200,000. 200,000 400,000 ເອີ ແມ່ນແຫຼະ 600,000 ຖືກ. ແສນປາຍ. ເພິ່ນກໍໃຫ້ 1,100 ກະພໍດີໄດ້ສາມຂວດພໍດີໄປພີ່ນ້ອງ. ປົກກະຕິຫັ້ນ 300,000 ບໍ່? ແມ່ນ 250,000 ເພິ່ນນະ. 250,000. ເອີ 250,000 ກະ 1,100 ກໍບໍ່ຄົບແລ້ວປົກກະຕິ. ມັນຊິໄດ້ແຄ່ສອງຂວດ ສອງຂວດກວ່າ. ແມ່ນ. ອັນນີ້ 1,100 ເພິ່ນໃຫ້ ອັນນີ້ກໍດີແລ້ວ ເພິ່ນຫຼຸດໃຫ້ຊ່ຳນີ້ນັ້ນ. ເອີ ເພິ່ນຫຼຸດໃຫ້ຕັ້ງເກືອບ 100,000. ເອີ ເພິ່ນຫຼຸດໃຫ້ ຊ່ຳວ່າແມ່ນແຫຼະ FC ເພິ່ນວ່າ ອັນນ່າ ເຂົາຫຼຸດໃຫ້ຊ່ຳນັ້ນ ແລ້ວກໍ ຖືວ່າໂອເຄ ເນາະ ມັນບໍ່ໄດ້ແລ້ວສາມຂວດ. ສາມຂວດ 1,100 ບໍ່ໄດ້ເນາະ. ແມ່ນ. ໄດ້ແຕ່ສອງຂວດ. ແມ່ນ. ສອງຂວດກໍ 500,000 ແລ້ວເດ້. ແມ່ນ ສອງຂວດກໍ 500,000 ແລ້ວກໍຍັງແສນປາຍຫັ້ນຊິ ມັນກໍບໍ່ຄົບ ມັນກໍບໍ່ຄົບເນາະ. ແມ່ນ. ອັນນີ້ເພິ່ນຫຼຸດໃຫ້ແຕ່ແສນປາຍແຫຼະ. ແມ່ນ ແສນ 120,000. ອັນ ແຕ່ຕອນນີ້ອັນເງິນ 1,000 ບາດນີ້ເທົ່າກັບ 685,000 ເລີຍເດ້. ເອີ ອັນນັ້ນແຫຼະ 120,000 ເພິ່ນຫຼຸດໃຫ້ 120,000 ແມ່ນ. ເພິ່ນເອົາແຕ່ 680,000. ແມ່ນໆ ເພິ່ນກໍຫຼຸດໃຫ້ກໍ 120,000 ກໍດີແລ້ວຊ່ຳນັ້ນແຫຼະ. ແມ່ນແຫຼະ. ສາມຂວດ ເພິ່ນກໍຫຼຸດໃຫ້ຕັ້ງແສນກວ່າກີບ ໃຫ້ໄປຕັ້ງ 120,000 ກີບ. ຂ້ອຍລືມມື້ນັ້ນຫາ ລືມໃຫ້ເຈົ້າຖືສະໝຸດໄປ ສະໝຸດຢາຫັ້ນນະ. ໂອ້ ເປັນບໍ່? ມັນມີສະໝຸດຄັກແນ່. ມີ ໄປ ໄປເບິ່ງ. ເອີ ໄປຊັ້ນ ມີສະໝຸດ ມະຫາສະໝຸດບໍ່ ຫຼືຈັ່ງໃດ? ໄປອັນນັ້ນ. ເອີ ເຈ້ຍ ເຫັນບໍ່ນະ? ມີລາຍລັກອັກສອນຄັກແນ່ເນາະ. ຈ໊ະເອ ສະຫວັດດີຄ່ະ ສະຫວັດດີຄ່ະທຸກຄົນ. ເອ ລາວຍັງຖ່າຍເກົ່າ. ສະບາຍດີ. ສະບາຍດີນ້ອງລອຍເນາະ. ເປັນຫຍັງຖ່າຍວະ? ຄືງາມແທ້ບຸນເພັງ. ແມ່ມັດໃຫ້ຄືງາມແທ້. ບຸນເພັງໃຫ້ແມ່ແຫຼະ. ນີ້ເປັນບາງທີມັນຊິຍັງ ບໍ່ຖືກແລ້ວ ຈະຢູ່ທາງນີ້ມັນຈັ່ງຊິເຫັນ ມັນຈັ່ງຊິຖືກ ມັນແດດມັນສ່ອງມາທາງນີ້. ໃສ່ໆ ພີ່ນ້ອງ ເອີ ຖືສະໝຸດອັນນີ້ໄປນຳ. ເອີ ນີ້ ແນວໃນ ນີ້ ນີ້ ໂຮງໝໍສາກົນ ໃບເກັບຄ່າບໍລິການ ແມ່ນບໍ່? ນາມສະກຸນ ລອຍ ເຫັນບໍ່? ວົງເພັດ ເພິ່ນຢາ ບ່ອນເຂົາເອົາຢາ ກວດຄວາມຕ້ອງການ ຄຳຊື່ ເດີຕົວນີ້ບໍ່? ຈັ່ງວ່າເດີ ເອີ ພີ່ນ້ອງ ພີ່ນ້ອງ ອັນນີ້ຄື ອັນນີ້ອາດຈະເປັນຄື້ນສະໝອງມັ້ງ ແມ່ນບໍ່? ເພິ່ນໜ້າຈະແມ່ນຄື້ນສະໝອງອັນນີ້ ອັນນີ້ເປັນຫຍັງອັນນີ້? ຄວາມຖີ່ ວ່ານ້ອງແມ່ນຫຍັງນີ້? ຈະເບິ່ງດູ ອັນນີ້ເພິ່ນເອໂກຕົວນີ້ ແມ່ນຫຍັງຍຸບຍັບຍຸບຍັບອັນນີ້ນະ? ອັນນີ້ບໍ່ຮູ້ຄືກັນ ໝໍເທົ່ານັ້ນຊິຮູ້ ຂ້ອຍ ເຮົາເບິ່ງ ເຮົາບໍ່ຮູ້ດອກ ອັນນີ້ໝໍເພິ່ນຮູ້ດີ ໃຈເຢັນໆ. ເອົ້າ ອັນນີ້ຫັ້ນໃບກວດຜົນຊື່ໆ ເດ້ ນີ້ຄື 24 ປີ. ອາຍຸ 24 ປີ. ເຂົາໃສ່ເອົາ ບໍ່? ບ່າວລາວໃສ່. ເອີ ໃສ່ເບິ່ງຕົວໃດ ອັນນີ້ກະ ໃບ ອາຍຸ 24 ປີ ເມັດ ຈຳນວນ 30 ເມັດ. ອັນນີ້ນີ້ຢາ ຢາເມັດບໍ່ນີ້? ເອີ ຢາເມັດ ຕອນນັ້ນຢາເມັດ. ເບິ່ງອີກ ຕົວນີ້ຍັງບໍ່ໝົດ. ຕົວນີ້ກໍເອົາບໍ່ ຢາເມັດນີ້? ຢາເມັດກໍມີໃຫ້ກິນບໍ່? ມີ. ເບິດແລ້ວບໍ່? ຢາແບບປົວນະເດ້. ແບບປົວອັນນ່າ ຕັບອ່ອນເພຍ ແລ້ວກໍ ໂອ້ ບຳລຸງເລືອດ. ນີ້ເດ້ ເມັດເລືອດຂາວ. ໂອ້ ເມັດເລືອດແດງຕ່ຳນີ້ ສີແດງຈຶ່ງເພິ່ງເລີຍພີ່ນ້ອງ ເມັດເລືອດແດງ. ຕັບເສຍ ເຫັນບໍ່ ຕັບ ຈັກວ່າຕົວນີ້ຢູ່ ຕັບກໍບໍ່ຮູ້ຄືກັນ ແຕ່ວ່າຢາພວກນີ້ກໍເບິດແລ້ວ. ໝົດແລ້ວ. ໂອ້ ຕ້ອງເອົາຕົວນີ້ໄປມອບໃຫ້ເພິ່ນ ໄປຍື່ນໃຫ້ເພິ່ນ ໃຫ້ເພິ່ນຈັດຊຸດຢາໃຫ້ເນາະ. ໂດຍ. ອັນນີ້ຄືລາຄາຢາ ພີ່ນ້ອງ 40 40 40 40 ປາດໂທ້ ເບິດ ລວມທັງເບິດ 100,000 ພໍດີບໍ່? ຮອດກາຍເດ້ ຄັນວ່າແສນເດ້. ກວດຫາເລືອດທາດໃນຮ່າງກາຍ ອໍ ຕົວນີ້ຜົນກວດຊື່ໆ. ຜົນກວດບໍ່ໄປ ເກັບຄ່າບໍລິການ. ເອົາແຕ່ອັນນ່າ ຢາເມັດກັບອັນນີ້ແຫຼະເນາະ. ກິນຍ້ອນຕົວນັ້ນໄດ້. ຕົວນີ້ພາສາຫວຽດໃຫ້ພີ່ນ້ອງ. ອັນນີ້ບິນຈ່າຍຢາ. ໂອ້ ບິນຈ່າຍຢາ. ປາດໂທ້ ຄ່າຢາ 730,000. ໂອ້ ຫຼາຍໃດ໋. ໂອ້ ຈຳນວນ ຄັນວ່ານັ້ນກໍເອົາຕົວນີ້ ມັນກໍສະບາຍງ່າຍກວ່າ ນີ້ນະຮະ. ນີ້ໆ ເອົາຕົວນີ້. ມີຮູບ ມີເງົາມັນບໍ່? ມີ ມີ ມີແບບຢາມັນ ມີແບບຢາມັນ. ເອົາຕົວນີ້ ຕົວນີ້ມັນຊິບໍ່ຮູ້ນະ ເພາະວ່າເຂົາແຄ່ກວດ ຄືນີ້ໆ ພາສາປາກິດຄືກັນ ນີ້ໆ 10 ແທັບ 10 ເມັດ. ແບບຢາຕົວນີ້ກິນບໍ່ໝົດ. ເອົາໃຫ້ເຂົາເບິ່ງອັນນີ້ແຫຼະ ມັນສະບາຍ. ຮະ ມັນຊິບໍ່ຫຼາຍພັນບໍ່? ວ້າຍ 700,000 ເຮີ້ຍ. ຢາໜຶ່ງເບິດຊຸດນີ້ກິນໄດ້ເທື່ອລະຈັກອາທິດ? ຕອນນັ້ນຄັນສາມກ່ອງ. ບໍ່ ເຈຍບໍ່ເອົາກໍໄດ້ ເຂົາຮູ້ຢູ່ແລ້ວ ແລ້ວເຂົາກໍຊິຂຽນໃຫ້. ເອົາໄປໝົດ ຕົວນີ້ມັນສະບາຍ ເຂົາຊິແຍກກັນ ອັນນີ້ກໍສົ່ງຕົວນີ້ ນັ້ນແຫຼະ. ສາທຸ ພໍ່ແມ່ພີ່ນ້ອງ ອັນນີ້ຄືຢາຂອງນ້ອງລອຍທີ່ຕ້ອງກິນເນາະ ແລ້ວ ກໍຢາບຳລຸງຕັບ ບຳລຸງເລືອດ ຢາບຳລຸງຕັບ ບຳລຸງເລືອດ ບຳລຸງສະໝອງ ຈັກບຳລຸງຫຼາຍແນວບຳລຸງແຫຼະເພິ່ນວ່າ. ອັນນີ້ກະ ໂອ້ ວິດ ເບິດຊຸດ ຢາຊຸດກິນນີ້ເບິດແລ້ວເພິ່ນວ່າ. ເອົ້າ ອັນນີ້ເກັບໄວ້ ໄວ້ ຕົວນີ້ບໍ່ມີຜົນ ບໍ່ມີ. ໃສ່ກ່ອງ. ໄປພີ່ນ້ອງ ໂອເຄ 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 ໄປພີ່ນ້ອງ ກະ ມາເອົາເອກມັນກໍໄດ້ເນາະ. ອ້າຍເກິ່ງຍັງ ເງິນຍັງບໍ່ທັນມີ ອ້າຍເກິ່ງມອບພາລະກິດໃຫ້ແລ້ວ ໄປພີ່ນ້ອງ. ເຮັດຈັ່ງໃດບັດນີ້ ຈັກແນວຊິຫາ. ໂຕ ເອົາ ໄປພີ່ນ້ອງ ບ່າວເກິ່ງ ອ້າຍເກິ່ງເພິ່ນກະຈັດຢາໃຫ້ບ່າວນົງ ໃຫ້ໄປເອົາຢາໃຫ້ແລ້ວ ແຕ່ວ່າເງິນບໍ່ມີເດີບາດນີ້. ໂຕນີ້ນະປະມານ 1,100 ເວີຍ ເກືອບພັນກວ່າ ເພາະວ່າ 700,000 ຕ້ອງປະມານພັນ ເກືອບ 1,200 1,300 ຫັ້ນແຫຼະ 700,000 ເນາະ. ພໍຈະລຸນແລ້ວ. ແລ້ວກໍໂຕນີ້ກໍຊິເບິດແລ້ວ. ໂດຍ. ນີ້ເຫຼືອຂວດດຽວ. ເອົ້າ ຂ້ອຍຖາມວ່າ ຢາຊຸດນີ້ກັບຢາໂຕນີ້ ໂຕໃດສຳຄັນກວ່າ? ຢາຕົວນີ້ສຳຄັນ. ຕົວນີ້ບໍ່? ໂດຍ. ໂອ້ ເພິ່ນກໍບອກວ່າຫັ້ນນະ ບໍ່ມີເງິນກໍເອົາຢາບວມ ຢາດີອັນ ຕົວນີ້ກ່ອນ. ແມ່ນ. ຄັນບໍ່ມີເງິນກໍເອົາຕົວນີ້ໄປກ່ອນ. ໂດຍ. ເພາະວ່າຕົວຢາຊຸດນີ້ ພໍ່ແມ່ພີ່ນ້ອງ ສ່ວນຫຼາຍເພິ່ນວ່າຄັນບໍ່ມີກໍບໍ່ເປັນຫຍັງ ເພາະວ່າຈັ່ງໃດ ເຮົາກະບາງເທື່ອເຂດນອກມັນກະເລື່ອງບຳລຸງເລືອດກະບໍ່ຄ່ອຍເອົາໃຈໃສ່ປານໃດ ຢູ່ບ້ານນອກ ເພາະວ່າສ່ວນຫຼາຍເຂົາກໍບໍ່ຄ່ອຍອັນນັ້ນດອກ ບາງຄົນເລືອດຕ່ຳແຮງ ກະບໍ່ຄ່ອຍບຳລຸງປານໃດ ເພິ່ນນະ. ຄັນຊິວ່າ ບ່າວນົງຄິດວ່ານະ ກະຊິເອົາຕົວນີ້ກ່ອນ ເພິ່ນນະ ເພາະວ່າຕົວນີ້ມັນຈຳເປັນ ຖ້າຂາດຕົວນີ້ກໍຄືນ້ອງລອຍເພິ່ນກໍຕ້ອງກຳເລີບນະ ເພິ່ນນະເນາະ. ສ່ວນຢາຊຸດຢານີ້ກະ ກະຊິວ່າປະໄວ້ກ່ອນ ວ່າຊັ້ນແຫຼະເນາະ. ຂອງພໍ່ຈະລຸນວ່າໃຫ້ນ້ອງລອຍກິນດຸໆເດີຢານະ. ນະ ເຮົາກະຊິລອງປ່ອຍຄລິບນີ້ອອກໄປເບິ່ງ ເທື່ອມີຜູ້ຫຼັກຜູ້ໃຫຍ່ຢາກຊ່ອຍເນາະ. ຜູ້ເວົ້າກໍບໍ່ຢາກເວົ້າ. ເພິ່ນເລີ່ມຢາກມ່ວນແລ້ວເດ້ ປ່ອຍແລ້ວແຫຼະ. ປ່ອຍແລ້ວມາຢູ່ນອກພີ້. ໂອ້ຍ ອາຍະ ອັນເຈົ້າ ໂອ້ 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 ຈະເອ ຈຶ່ງເກຣະ ຈຶ່ງເກຣະ ຊິໃຫ້ບຸນມີໄປໂຮງຮຽນແລ້ວ ບາດນີ້ຊິໃຫ້ບຸນມີອ່ານອອກຂຽນໄດ້ ເກັ່ງກວ່າບຸນເພັງ. ບຸນເພັງບໍ່ໄປກໍເປັນຜູ້ສາວກຶກແລ້ວເພິ່ນເນາະ. ເລີ່ມຢືນໄດ້ແລ້ວ. ນັ້ນໆໆ ໄດ້ທີສີ່ແລ້ວ. ບຸນເພັງຂີ້ຕົວະບ່າວນົງແລ້ວ ພໍ່ແມ່ພີ່ນ້ອງ. ບຸນເພັງວ່າຊິໄປໂຮງຮຽນ ຈົນຊື້ເກີບຊື້ນັ້ນຊື້ນີ້ໃຫ້. ບຸນເພັງຕົວະແລ້ວ. ເອີຍ ຮະ ອັນນີ້ອ່ະ ຈະເອ ຈະເອ ເອົາ ໄປພີ່ນ້ອງ ກະອັນນີ້ກະເອົາໄວ້ກ່ອນເດ້ນ້ອງລອຍເອີຍ ຍັງບໍ່ມີເງິນເດ້. ຕ້ອງຖ້າເພິ່ນສົ່ງມາເພິ່ນແລ້ວ ຈັ່ງຊິອັນນັ້ນ ອັນນີ້ ໃຫ້ເພິ່ນເບິ່ງ. ອັນນີ້ໃຫ້ເພິ່ນເບິ່ງຊື່ໆ ໃຫ້ເພິ່ນນ້ອງ ໃຫ້ເພິ່ນເບິ່ງວ່າຢາຊຸດທີ່ເພິ່ນບຳລຸງເລືອດ ບຳລຸງຕັບນະ ເບິດແລ້ວ. ຄືຊິສອງຢ່າງນີ້ແຫຼະ ຄືຊິບໍ່ມີຫຍັງບຳລຸງ. ແລ້ວກະຢາຄຸມໂລກເພິ່ນກະເຫຼືອຂວດໜຶ່ງ. ເອົ້າ ແຕ່ວ່າກະມີຂ່າວດີຊິບອກນ້ອງລອຍ. ບໍ່ຕ້ອງເສຍໃຈ ບໍ່ຕ້ອງແບບໜ້າເສົ້າ. ແຕ່ວ່າຂ້ອຍເສຍໃຈນຳບຸນເພັງນີ້ແຫຼະ ຂ້ອຍບໍ່ໄດ້ເສຍໃຈຫຍັງ ບຸນເພັງຕົວະວ່າຊິໄປໂຮງຮຽນ. ເບິ່ງມັນໃສ່ເສື້ອກະ ໄປນຸ່ງເສື້ອດີໆ ພຸ້ນລູກ. ໂອ້ ໄດ້ຜ້າງາມແທ້. ໃຊ້ຂອງຂ້ອຍຊື້ໃຫ້ຫັ້ນ ປ່ຽນຕະຫຼອດ. ແຕກແລ້ວ ແຕກແລ້ວ. ໃຜເຮັດ ອັນນີ້ບໍ່? ຈະໃຫ້ທຳອະໄລຂາຍ ໄດ້ຂາຍ. ແຕ່ຂະຫຍາມັນ ເພິ່ນທາຄຣີມແຕ່ນ້ອຍ ລະວັງໜ້າບໍ່ງາມເດີ ເພາະວ່າຄຣີມມັນກັດແຮງໄດ໋ ເພາະວ່າຄຣີມມັນໃຫ້ສຳລັບຜູ້ໃຫຍ່ເດ້ ຄຣີມເດັກນ້ອຍອີກແບບໜຶ່ງ. ຄັນສ່ຳນ້ອງລອຍນີ້ໄດ້ ເຈົ້າຍັງນ້ອຍນີ້ ໜ້ານີ້ມັນເນາະ ມັນອ່ອນ ມັນຊິກັດ ຈັ່ງໃດດຳ ມີແຕ່ສິວຂຶ້ນ. ເພິ່ນຢາກສວຍຢາກງາມເນາະ ທຳມະດາແຫຼະເດັກນ້ອຍ. ລູກສາວກໍເປັນຈັ່ງຊີ້ແຫຼະເພິ່ນວ່າ ບໍ່ຄືລູກຜູ້ຊາຍໃດ໋. ວ້າວ ວ້າວ ເບິ່ງໂຄສະນາໃຫ້ພ້ອມ. ກະ ໂອ້ຍ ດີ ເບິ່ງຂ່າວດີກໍບອກໄປ. ເຈົ້າເດີ ໄປສະຫງັດເດີ ເຈົ້າ. ຂ່າວດີຫຍັງ? ຂ່າວດີກໍອັນເກົ່ານີ້ແຫຼະ ນີ້ຊິເອົາເງິນມາໃຫ້ ໄປພີ່ນ້ອງ. ບ່າວນົງຂົນເງິນມາໃຫ້ນ້ອງລອຍ ໃຫ້ເພິ່ນໄປຊື້ຢົງຊື້ຢານີ້ແຫຼະ 1,000 ໄປພີ່ນ້ອງ. ຢາກໃຫ້ເພິ່ນ ໂອ້ຍ ຊັ້ນໄປເອົາເລີຍຊັ້ນ. ຢາກໃຫ້ນ້ອງລອຍດີ ດີໂລກຄາພະຍາດ. ເອີ ອ່ະ ໄປເອົາເລີຍເດີ. ເອົາເລີຍ ເອົາເລີຍ. ເອີ ເອົາເລີຍ ປາ ແຕ່ນ້ອງລອຍ ຢ່າພາດຕິ ບຸນມີ. ຂອບໃຈເດີ. ໂດຍ ຂອບໃຈວ່າ ພໍ່ຈະລູນ ແຕ່ວ່າ ພໍ່ຈະລູນແຫຼະ. ຂອບໃຈເດີ ພໍ່ຈະລູນ. ຂອບພະຄຸນ ຂອບພະຄຸນ. ເອີ ຂອບຄຸນ ຂອບຄຸນ. ຄວາມເຈັບຢ່າໄດ້ ທາງໃດບໍ່ມີ. ອາຍຸໝັ້ນຂວັນຍືນເດີ ພໍ່ຈະລູນ ວ່າຊີ້ແລ້ວ. ໃຫ້ເພິ່ນໄປຊື້ຢານະ. ພໍຢູ່ບໍ່ 1,000 ຊື້ຢາ? ພໍແລ້ວ ສາມຂວດ. ໃສ່ນ້ຳມັນ. ເອີ ເອີ ຖ້າເບິ່ງກ່ອນ ຖ້າເບິ່ງກ່ອນເນາະ. ຖ້າເບິ່ງກ່ອນເພື່ອນພີ່ນ້ອງ. ອ່ະ ມື້ນີ້ກໍມາມອບຢາໃຫ້ເພິ່ນ ເອີ ບໍ່ແມ່ນ ມາມອບເງິນໃຫ້ເພິ່ນ ເພື່ອນພີ່ນ້ອງ. ຄັນມື້ໃດຊື້ຢາກະ ຂວດໜຶ່ງນະຍັງກິນໄດ້ຈັກມື້? ຍັງຫຼາຍມື້ເຕີບ. ໂອເຄ ໂອເຄ. ທິດປາຍ. ອີກທິດປາຍກະຊິຄ່ອຍອັນນັ້ນດອກ ຄ່ອຍຈັ່ງວ່າກັນ ເກັບເງິນໂຕນີ້ໄວ້ກ່ອນເນາະ. ໃກ້ຊິມື້ນັ້ນ ດຽວຊິໄປກັບ ເພິ່ນຊິເອົາໄປກັບບ່າວບາງ. ໂດຍ. ໄປກັບບ່າວບາງເພິ່ນ ໄປຜູ້ດຽວກະວ່າໄດ້ຢູ່ດອກ. ມີໝູ່ໄປນຳກະດີຄືກັນ ພໍໄດ້ຖ່າຍວິຖີຊີວິດ ເສັ້ນທາງ ຖະໜົນຫົນທາງ. ເອົາ ໄປນຳ ໄປນຳ. ເອົ້າ ວັນນີ້ກໍຊິຈົບພຽງເທົ່ານີ້ກ່ອນເດີ ພີ່ນ້ອງ. ມາແຕ່ເຊົ້າ ຂອບຄຸນເພິ່ນກ່ອນ. ຂອບຄຸນ. ໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໄດ້ເງິນແສນ ແບກໃຫ້ແກ່ມີໂທດ ໂທດຢ່າໄປມານ ພານໃຫ້ຢ່າບຽດ ອາຍຸໝັ້ນຂວັນຍືນເດີ ພໍ່ຈະລູນເດີ. ສາທຸ. ອ້າວ ບ່າວນົງກໍໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໄປທາງໃດໃຫ້ມີໂຊກ ໄປທາງໃດເງິນທອງ ຊ່ວຍອາຍຸໝັ້ນຂວັນຍືນເດີ ບ່າວນົງເດີ. ສາທຸ. ໝັ້ນຍືນເດີ ພໍ່ແມ່ພີ່ນ້ອງ. ສາທຸ. ນີ້ນະ. ອ້າວ ສາທຸເດີ ອັນເດີ ອັນເດີ. ເອີ ເອີ ຢາກຫຼິ້ນ. ເອີ ລູກອ້າຍເກິ່ງເປັນຕາແພງຂຶ້ນແລ້ວເດີບາດນີ້. ໂອ້ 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 ໂອ້. ໂດດອາການເຫຼືອງເລີຍ ເລີມເນາະ. ຈັ່ງຊີ້ແຫຼະ ໄດ້ລູກນ້ອຍທຳມະດາ ກຳລັງດື້ ກຳລັງຫຼິ້ນ. ໄປວານນີ້ໄດ້ກົບໂຕໜຶ່ງກັບຂຽດ ໄດ້ເອົາຖ້ວຍໜຶ່ງ. ເອົາ ພໍໄດ້ປົນ ພໍໄດ້ກິນເນາະ. ພໍໄດ້ກິນຕອນແລງ. ໂດຍ ມື້ນີ້ໄປອີກບໍ່? ມື້ນີ້ ຈັ່ງວ່າ ຖ້າເບິ່ງເຂົາກ່ອນ ໝູ່ພາໄປທາງໃດເຮົາໄປທາງນັ້ນແຫຼະ. ໂອ້ ພໍໄດ້ລ້ຽງຄອບຄົວແດ່. ໂດຍ ໂດຍ ໂດຍ. ຮະ? ເອີ ຈັ່ງໃດ ຊິໂດດລົງເຮືອນແລ້ວບໍ່? ຖ້າເບິ່ງບັດໃຫຍ່ກວ່ານີ້ຫັ້ນ. ເອົາ ໄປອີ່ຫຼີເດ້. ເອົາ ໄປກ່ອນ ຂ້ອຍຢ້ານລູກຈະຕົກ. ບາຍບາຍ ວ່າຊີ້ ບາຍບາຍ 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 ບາຍບາຍ. ເອີ ບາຍບາຍ. ເອີ. ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ກໍຊິໄດ້ອຳລາພາຈາກພໍ່ແມ່ພີ່ນ້ອງລຸງປ້າໄປກ່ອນເດີ. ຂອບພະຄຸນຫຼາຍໆ ທີ່ຮັບຊົມ ຮັບຕິດຕາມ ຄອມເມັນໃຫ້ກຳລັງໃຈບ່າວນົງ. ມື້ນີ້ກໍມາຫານ້ອງລອຍແຕ່ເຊົ້າ ມາມອບເງິນໃຫ້ ແລ້ວກໍເພິ່ນເວົ້າວ່າ ຢາກໍໃກ້ຈະເບິດ ໜ້າຈະໄດ້ໄປຮັບຢາໃຫ້ເພິ່ນ ພໍ່ແມ່ພີ່ນ້ອງເນາະ. ແລ້ວກະຢາທີ່ວ່າກິນບຳລຸງຕັບ ບຳລຸງເລືອດ ໂຕນີ້ກະອາດຈະ ກະເບິດແລ້ວໃຫ້ພີ່ນ້ອງ ເພິ່ນກໍຊິບໍ່ໄດ້ກິນແຕ່ດົນແລ້ວເນາະ. ແຕ່ເພິ່ນກໍບໍ່ໄດ້ບອກ ຫາກະບອກເມື່ອກີ້ນີ້ ພໍ່ແມ່ພີ່ນ້ອງ. ເອົ້າ ຂອບພະຄຸນພໍ່ແມ່ພີ່ນ້ອງລຸງປ້າທີ່ຮັບຊົມ ແລະ ຄອມເມັນໃຫ້ກຳລັງໃຈບ່າວນົງເດີ. ຢູ່ດີມີແຮງ ສຸຂະພາບແຂງແຮງ ລ່ຳລວຍເບິດສູ່ຄູ່ສູ່ຄົນ.